ຄັນເຮັດໝ່ອງພຸ້ນມັນໄກໂພດ ເຮົາວ່ານະ ເດັກນ້ອຍຍ່າງມາບັດໂນ່ນ ພະຍາຍາມພຸ້ນອີກ ນີ້ໃຄແນ່ ອອກມານີ້ ເຂົ້າມາເຂົ້ານ້ຳນີ້ເລີຍ ມັນກໍງ່າຍ. ແລ້ວເຮືອນພຸ້ນແຫຼະ ແລ້ວເຮືອນແລ້ວ ເຮົາຊິສັ່ງເຄື່ອງມາເຮັດໃຫ້ເນາະ ເພາະວ່າເງິນທີ່ມັນເຫຼືອເຮັດຫຼັງຄາຫັ້ນ ມັນເຫຼືອຢູ່ 8 ລ້ານ ນີ້ເກັບອອກໄປຂາຍຊະນ້ອຍເອີຍ. ບາດແລ້ວກ່ອນ ກະປ໋ອງເບຍເຈົ້ານີ້ ຍັງເມື່ອຍຢູ່. ສົມບັດນີ້ມັນຕ້ອງຮື້ອອກແລ້ວ ສົມບັດນີ້ນະ ສົມບັດພັດສະຖານເຈົ້ານີ້ຕ້ອງຮື້ແລ້ວ. ທັບມັນໄດ້ລະສອງມື. ຮະ? ໃສ່ກະເປົາ. ທັບໃສ່ກະເປົາ. ກິໂລເທົ່າໃດນ້ອຍ ຊຸມື້ເຂົາຂາຍ? 25. ໂອ້ ໂອ້ ມັນຈະໄດ້ເປັນລ້ານພຸ້ນບໍ່ນັ້ນນະ ເນາະ. ທີ່ເຂົາໃຫ້ໂລ 30 ບໍ່ຂາຍ ຕະກີ້ນະ. ວ່າແພງເມຍນະ ມັນໄດ້ ວ່າຊິໄດ້ ມັນໄດ້ມຸງຫຼັງຄາເຮືອນເລີຍຕອນນັ້ນ. ໄປໃສບໍ່ໄດ້ລະຂາຍກິນວ່າ. ອໍ ເຖົ້າຂາຍ ໄປໃສບໍ່ໄດ້ຂາຍກິນ. ແມ່ນ. ເຮືອນບໍ່ຄຶດອີກແລ້ວ ເຮືອນນະ. ເຮືອນເພິ່ນຊອຍເດ້ ບາດນີ້ຄຶດໃຫ້ມັນເຕັມສອງຫ້ອງຂາຍກິນບາດນີ້. ໃຫ້ມັນເຕັມສອງຫ້ອງນີ້ຊິຂາຍກິນ. ໂອ້. ຊີມເບິ່ງກ່ອນໄດ້ບໍ່? ຊີມເບິ່ງກ່ອນໄດ້ເນາະ. ສະບາຍດີຍາມມື້ເຊົ້າ. ພາສາຫວຽດສະບາຍດີຄືຫຍັງ? ພາສາຫວຽດສະບາຍດີເວົ້າວ່າຈັ່ງໃດ? ບໍ່ໄດ້. ຊິນເຈົ້າ. ຊິນເຈົ້າ. ສະບາຍດີ. ຈະດີ ລ້ຽງມາບໍ່ ຊາລາເປົານີ້ລູກ ເອົາບໍ່? ເອົາມາອີກຫ້າ ເອົາອີກຫ້າ. ມາເດີພີ່ນ້ອງເດີ ກິນຊາລາເປົາຍາມເຊົ້າ. ມາແມ່. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີຍາມມື້ເຊົ້າ. ເອົາອີກຫ້າ. ເອົາອີກຫ້າ. ເອົາ ກໍຫຼາຍຄົນເນາະ ແມ່ແຕງກິງ ພໍ່ແຕງກິງ ພໍ່ໄກ່ ແມ່ໄກ່ ໄກ່ ຕູ້ແມ່ຕູ້. ມັນຖືກເລກເດ້ມື້ຄືນນີ້ພີ່ນ້ອງເອີຍ ມື້ຄືນນີ້ໝານພີ່ນ້ອງເອີຍ ເລກອອກ 99 ເລກລາວມື້ຄືນນີ້. ທອງມີບອກວ່າໃຫ້ຊື້ 99 ເຫັນບໍ່? ຕົວເລກມາໃຫ້ນາງ ພໍບໍ່ 15 ກ້ອນ ພໍບໍ່? ໄລ່ເບິ່ງດູຫາ ຄືນນີ້ມີຈັກຄົນນະ? ຫ້າ ຫ້າ ເພິ່ນແມ່ນຈີດີເດ້ ແມ່ນຈີດີເດ້. ສາມ ເພື່ອນເຮົາເດ້. ເອົາອີກຫ້າ ນີ້ແມ່ໄກ່ ເຮົາຊື້ໄປແລ້ວ ເຮົາຊື້ໃຫ້ແລ້ວ ບໍ່ຕ້ອງເອົາ ດຽວໄປໃຫ້. ເອົາເທື່ອເຈົ້າ 10,000 10,000 ບໍ່ຕ້ອງ ຄືນເພິ່ນເລີຍ. ໃຫ້ຄືນເພິ່ນ 10,000 ນະ. ໂອເຄ ໂອເຄ ດຽວເຮົາຊື້ໃຫ້. ແຊບ ແຊບ. ເທົ່າໃດ? ບໍ່ຫຼຸດໄດ້ບໍ່? ຂອບໃຈ. ຂອບໃຈເດີ. ໂດຍ. ໄປໃຫ້ເພິ່ນໄປ ໄປແຈກເພິ່ນ. ໂດຍ ຂອບໃຈ ຂອບໃຈ. ແມ່ໄກ່ ເຮືອນເຈົ້າມີຈັກຄົນຫວາ? ສີ່ຄົນບໍ່? ໂດຍ. ບໍ່ມີ ເອົາໃຫ້ແມ່ໄກ່ສີ່ກ້ອນ. ເອົາ ສະບາຍດີເດີແມ່ໄກ່ເດີ. ສະບາຍດີ. ໂດຍ. ຂອບໃຈລຸງ. ໂດຍ. ໄດ້ເຈົ້າບະ ເຈົ້າບະ. ໄປພຸ້ນເຮົາບັດນີ້ ດຽວເລາະຂ້າມຝັ່ງໄປໃຫ້ອັນວ່າ ສະບາຍດີເດີພໍ່ເດີ ແມ່ເດີ ສະບາຍດີ ເອົາ ສະບາຍດີ ດີ. ໂດຍ. ຖືກເລກ ລ້ຽງຊາລາເປົາຍາມມື້ເຊົ້າ ມື້ຄືນນີ້ຖືກເລກ ມື້ຄືນນີ້. ມັນເຢັນເວີຍ ເຮົາກໍມາແຕ່ງານຄົນຕາຍ. ເບິດຄືນໄດ້ບໍ່ມື້ຄືນນີ້? ເບິດຄືນເລີຍ ເບິດຄືນເລີຍ ບໍ່ໄດ້ນອນເລີຍເຮົາ. ເຢັນເລີຍຈ້າ. ພໍ່ກໍໄປນອນ ບໍ່ມີບ່ອນນອນ ບໍ່ນອນ. ນີ້ເດ້ ອີນາງວ່າ ຊື້ເລກແມງກະເບືອຫາເພິ່ນວ່າ ຊື້ 90 ເອົາ 99. ເຮົານະຊື້ 99 ເຮົາ ຊື້ 90 50 ອອກ 99 99 ກໍມີເປັນເທບ ລໍໄປຫາຂອງປອມວ່າແມງກະເບືອຈັບເພິ່ນ ເພິ່ນວ່າ ຊື້ເລື່ອງແມງກະເບືອ ແມງກະເບືອຊິອອກ ເພິ່ນວ່າ ແມງກະເບືອ ກູໃຫຍ່ 50 ໃຫຍ່ 60 ຕິເຈົ້າ ມັນ 60 ຊື້ເລກວານນີ້ ແຊບຢູ່ບໍ່ນະ? ຄູ່ກັນນີ້ບໍ່ເຄີຍບໍ່? ເອົາເລີຍ ໃສ່ເລີຍນະ ຍັນບໍ່ຄູ່ກັນແນ່ໆເດ້ ບໍ່ຄູ່ເຂົາວ່າເນາະ ແລະມາຮຽນກັບບໍ່ມີປາ ໂອ້ຍ ເກັບມາພີ້ ສອງອັນ ສອງອັນເກັບມາພີ້ ນີ້ໄວ້ໃຫ້ຫຼານນີ້ ໄປ ຂ້າມພຸ້ນ ນາງ ຫິ້ວໄປພຸ້ນ ມັນບໍ່ຄູ່ກັນ ກໍຈັ່ງວ່າກັນອີກເທື່ອໜຶ່ງ. ໂອ້ ມັນກໍວຽກງານ ໂອ້ ປາ ເພື່ອນແມ່ກິນເຍອະກ່ອນເດີ. ແຊບ. ກຳລັງຂົ້ວຫຍັງກິນນະ? ໂດຍ ສະບາຍດີ. ເຮັດຫຍັງກິນນະ? ໃຊ່ ມາບໍ່ຊາລາເປົານີ້? ຢ້ານ. ໃຊ່ ບ່າວບຸນ ຊາລາເປົາ ຮອງທ້ອງຕອນເຊົ້າ ເອົາແມ່ ເອົາ ກໍກິນໄປແລ້ວ ນ້ອງບໍ່ທັນກິນເຂົ້າເຊົ້າຊ້ຳ. ເອົາ ສະບາຍດີເຈົ້າ. ບໍ່ມັກນະ ຊາລາເປົາ ບໍ່ມັກບໍ່? ເອົາເລີຍ ເອົາເລີຍ. ຢ່າ ຈັກແລ້ວກວ່າ. ອໍ ຈ້າກະແດມບໍ່ນະ? ໂດຍ ສະບາຍດີ. ໄປເປັນໄດ້ຕີນນະ ເລີ່ມດີຂຶ້ນແລ້ວບໍ່? ໄຄຂຶ້ນຢູ່ບໍ່? ຮະ? ເຈັບຫຍັງ? ຍັງໄປຮຽນ. ຍັງໄປຮຽນບໍ່? ນ້ອງໄປໂຮງຮຽນ. ເອີ ເອົາມາຊາລາເປົາລູກ ເອົາ ອັນວ່າ ດຽວ ຫຍັບໄປໜ້ອຍໜຶ່ງ ເບິ່ງ ມານັ່ງນຳກັນ ນັ່ງນຳກັນ. ທາງອ້າຍໃຫຍ່ໃຈດີເພິ່ນບອກວ່າ ເພິ່ນໃຫ້ລຸງຊື້ແນວມາກິນ ວ່າຊັ້ນວ່າ ຢາກເຫັນຊຸມເຈົ້າສາມພີ່ນ້ອງກິນນຳກັນແບບແຊບໆ ສາມສາວ ຢາກກິນຫຍັງ ຢາກກິນຫຍັງ ຖາມໄປ ຢາກກິນຫຍັງ ເງິນມັນເຫຼືອນະ ເງິນມັນເຫຼືອທີ່ວ່າ ອັນເມື່ອວານນີ້ເຫຼືອຢູ່ສອງສາມແສນແຫຼະ. ເຈົ້າຊິກິນຫຍັງ? ຖາມ ຕຳບໍ່? ຕຳຕີນໄກ່ກິນບໍ່? ເນາະ ຕຳປາໝຶກເນາະ. ໂດຍ ມີ ເດ້ ລຳເປົາ ມີອັນວ່າ ແມ່ໃຈດີ ແລ້ວກະເຈົ້າ ແລ້ວກະສາວກົງມີ ແລ້ວກະຫຼາຍຄົນແດ່ ລູກຫຼານຫັ້ນແຫຼະ ນັ່ງກິນກັນ ຄື ແມ່ນີ້ ແມ່ໃຈດີນີ້ບັດບໍ່ຄ່ອຍປາກ ພີ່ນ້ອງເອີຍ ແມ່ໃຈດີບໍ່ຄ່ອຍເວົ້າປານໃດ ບັດແມ່ແຕງກິ່ງບັດເວົ້າຫຼາຍໂພດນີ້ນະ. ເວລາເຮົາກິນເຮົາກໍຄັນເວົ້າ. ຮະ? ເວລາເຮົາກິນເຮົາບໍ່ຢາກປາກ. ເວລາເຮົາກິນບໍ່ຢາກປາກ ຢ້ານບໍ່ທັນໝູເນາະ. ໂດຍ. ທີ່ບໍ່ປາກນີ້ຢ້ານບໍ່ທັນໝູ. ໂດຍ. ໄດ້ຟັງເບິ່ງ. ພິລຶກອີ່ຫຼີເນາະ ກົງມີເນາະ. ຍັງຊາລາເປົາບໍ່ລູກ? ລຸງຈົ່ງມາໃຫ້ເດ້ລູກ ຢູ່ເຮືອນ ຢູ່ເຮືອນນະ. ມາເອົາກ້ອນນີ້ກໍໄດ້ ຄັນຊິເອົາກະ. ອໍ ຢ້ານບໍ່ທັນອີ່ຫຼີ ເອົາສອງກ້ອນພຸ້ນນະ. ຂອງລູກ ເນາະ ຢ້ານບໍ່ທັນ. ເຂົ້າເຊົ້າ ຢ່າມາອີກນະ ພີ່ ຢ່າພີ່. ອີຫຼ້າໄປໃສມາ? ມາແຕ່ເອົາປາແຫຼ້ ມາແຕ່ເອົາປາຫຼ້າ. ເອີ ມາແກງໜໍ່ໄມ້. ມາແກງໜໍ່ໄມ້ ໃຫ້ແກງແມ່ເຈົ້າບໍ່? ເອີ ພໍດີວ່າເງິນມັນເຫຼືອເມື່ອວານນີ້ ລຸງວ່າຊິຊື້ ນີ້ມາກິນ ຢາກກິນຕຳຫຍັງເຮີ້ຍ? ຮະ? ໂອ້ ມີແຕ່ເງິນແລ້ວຫວາ? ເງິນເພິ່ນໃຫ້ 7 ລ້ານ ເພິ່ນໃຫ້ລະ ຍັງ 5 ລ້ານ. ຫູຫາຍແຕ່ເຈາະບໍ່ລູກລະ? ຮະ? ແມ່ນບໍ່? ເຈາະແຕ່ດົນແລ້ວ. ກິນຕຳຫຍັງ? ກິນຕຳຫຍັງ? ຕຳປາໝຶກ ຕຳຕີນໄກ່? ຕຳຕີນໄກ່ ອັນບໍ່ ຕີນໄກ່ ຕຳຕີນໄກ່ເນາະ. ຕຳຕີນໄກ່ ຊື້ມາສີຫຼາຍໆແດ່ພີ່ນ້ອງເອີຍ ມານັ່ງກິນກັນ ກິນເຮືອນແມ່ໃຈດີນີ້ກໍໄດ້ນະ. ເຮືອນແມ່ແຕງກິ່ງນີ້ກິນບໍ່ໄດ້ດອກ ມັນວ່າບໍ່ມີໝ່ອງນັ່ງບໍ່ໄດ້. ເຮືອນແມ່ໃຈດີລາວເຮັດຕັ່ງນັ່ງໃໝ່ເນາະ. ຕັ່ງແມ່ແຕງກິ່ງ ເອີ ນັ້ນນະ ຕຽງແມ່ແຕງກິ່ງ ໄດ້ ຕາຕຽງເຮືອນເຈົ້າກໍໄດ້ລູກຫຼານ ຕຽງເຮືອນເຈົ້າມັນອັນນີ້ກວ່າ ຕຽງເຮືອນເຈົ້າມັນອັນວ່າຮົ່ມກວ່າ. ສາວີ ຫຍັບມານີ້ແດ່ ຫຍັບມານີ້ ຫຍັບມານີ້. ແມ່ ເປັນຫຍັງເອື້ອຍຫວຽດ? ຂາຍນ້ຳ ເອົາ ລາວຂາຍນ້ຳ. ອັນວ່າທໍ່ສ້ວມເຈົ້ານະ ຊື້ມາຈັກປີແລ້ວ ທໍ່ສ້ວມເຈົ້ານະ? ທໍ່ສ້ວມ ໂອ້ຍ ທໍ່ສ້ວມ ຊື້ຫຼາຍປີແລ້ວ. ຝາປິດມີບໍ່? ມີ. ບໍ່ເອົາ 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 ບໍ່ກິນ ບໍ່ກິນ ກິນໄປແລ້ວມື້ກີ້ນີ້. ງຽບ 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 ງຽບ. ຕາດອກ ໝົດຍົນເຕະແລ້ວໝົດ. ໃຈເຢັນ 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 ດຽວເຈົ້າເພິ່ນມາໃໝ່ ດຽວລຸງຊື້ໃຫ້. ບໍ່ ມີຝາປິດນຳບໍ່? ຝາມັນປິດ ຝາປິດຫ້ອງນ້ຳ ມີຝາປິດນຳ. ໂດຍ. ມີ ມັນຂາດເຫຼືອຫຍັງແດ່ນະ? ຂາດແຕ່ທໍ່. ຂາດແຕ່ທໍ່. ໂດຍ. ທໍ່ ທໍ່ ຕໍ່ໃນແບບທໍ່ສາວກໍມີລາວຊື້ຫັ້ນແຫຼະ. ທີ່ວ່າລຸງໄປໃຫ້ສາວກໍມີໄປແບກມານະ. ໂດຍ. ເອົາ ຊັກໂຄກມີນະ ຊັກໂຄກ? ຍັງ. ຊັກໂຄກກໍຍັງບໍ່ມີ. ຖາມອີ່ຫຼີ ຖາມແມ່ນ້ອຍຢູ່ວ່າລາວຢາກໄດ້ຢູ່ບໍ່ຫ້ອງນ້ຳ? ລາວປາບນ້ຳ. ບໍ່ ເຈົ້ານະຢາກໄດ້ຢູ່ບໍ່ຫ້ອງນ້ຳ? ຢາກໄດ້. ຮະ? ຢາກໄດ້ຢູ່. ຢາກໄດ້ຢູ່. ໂດຍ. ຄັນຢາກໄດ້ແລ້ວຂ້ອຍເຮັດເຮືອນໄດ້ແລ້ວ ດຽວຂ້ອຍເຊັດໃຫ້ ເອົາບໍ່? ເອົາ. ເອົາບໍ່? ເອົາ. ເອົາ ຊິໄປຕັ້ງໃສເອົາ? ຕັ້ງທາງຫຼັງນະ. ໃສ ພາໄປເບິ່ງໃນ ໄປຫາໝ່ອງຕັ້ງໄປ ຫາໝ່ອງຕັ້ງກ່ອນພີ່ນ້ອງເອີຍ ເບິ່ງຫ້ອງນ້ຳຫ້ອງໃນກ່ອນ. ເອົາ ອັນວ່າຍ່າງກໍໂອ້ຍ ລຸກກໍໂອ້ຍເນາະ ໂອ້ ປານຜູ້ເຖົ້າ. ໄປ ກົງມີ ໄປ ໄປຍ່າງເບິ່ງນຳກັນໄປ. ກົງມີ ອຸ້ມໃຫ້ເອື້ອຍເຈົ້ານະ ອຸ້ມເອື້ອຍເຈົ້ານະ. ໄປທາງນີ້ນະລູກ. ໂອ້ ພີ່ນ້ອງເນາະ ນ້ຳປະປາເພິ່ນມາເຂົ້າໃຫ້ຮຽບຮ້ອຍແລ້ວມື້ວານນີ້. ຖາມລາວຫັ້ນສຳຄັນກວ່າ. ເພິ່ນໃຫ້ຊື້ທໍ່ອີກເດ້ລຸງ ບໍ່ເຖິງນະ. ເພິ່ນໃຫ້ຊື້ຊັ້ນໜຶ່ງ ທໍ່ບໍ່ເຖິງ. ມັນບໍ່ເຖິງກໍຊື້ ກໍຊື້ເລີຍ ເຮັດຈັ່ງໃດ ເພິ່ນຊື້ ເພິ່ນຕໍ່ມາຮອດໃສນະ? ນີ້ ແຕ່ຄ່ານີ້ ເພິ່ນບໍ່ໄດ້ໃສ່ກອກໃຫ້ນະ ເພິ່ນໃຫ້ໃສ່ເອງກອກນະ. ເອົ້າ ຄືແນວໃດ ຂ້ອຍບໍ່ເຂົ້າໃຈວະ. ເພິ່ນວ່າທໍ່ບໍ່ເຖິງເດ້ ເພິ່ນວ່າເຈົ້າໃສ່ເອງ ຊື້ທໍ່ລະໃສ່ເອງ. ແນວນັ້ນກໍມີ. ແລ້ວກອກນະເຂົາເອົາໃຫ້ບໍ່ຊະ? ໃຫ້ກອກ. ກອກນະເຂົາໃຫ້ຢູ່. ໂດຍ. ນີ້ເພິ່ນວ່າຊື້ຊັ້ນໜຶ່ງຮອດພີ້. ຄືບໍ່ໃຫ້ເຂົາເອົາມາໃຫ້ໃສ່ໃຫ້ເດີ ມື້ວານນີ້? ເພິ່ນວ່າໃຫ້ພໍ່ຕິງໃສ່ເອງກໍໄດ້ ເພິ່ນວ່າ. ບໍ່ເຮີ້ຍ ລາວຖາມວ່າຊິເຮັດຫ້ອງນ້ຳກໍເຮັດບໍ່ໄດ້ນະ. ໃສ່ເສື້ອກ່ອນເດີນ້ອຍເດີ ໃສ່ເສື້ອກ່ອນ. ເສື້ອຢູ່ຫັ້ນ ເສື້ອນະ. ເຮັດຫ້ອງນ້ຳມັນເຮັດຢູ່ໝ່ອງໃດ? ເຮັດກັນມາທາງໃດອັນນີ້ນະ? ຫຼືວ່າແນວໃດ ຊິມ້າງເຮືອນອອກກ່ອນບໍ່ ຈັ່ງເຮັດຫ້ອງນ້ຳເນາະ? ໂດຍ. ເຈົ້າວ່າແນວໃດ? ມ້າງເຮືອນອອກກ່ອນນະຂ້ອຍວ່າ. ເຮືອນເຈົ້າໄດ້ປູພື້ນບໍ່? ປູພື້ນ ພື້ນມັນບາງ ມັນແຕກ ມັນໄດ້ຢູ່ໃນ. ອໍ ປູກະທຸບອອກກໍໄດ້ດອກເນາະ. ໂດຍ. ໂອ້ ໝາກແຂ້ງນີ້ມັນເປັນຕໍ່ໆກັນເລີຍບໍ່ແມ່ ແຕ່ກີ້ນີ້ວ່າແນວໃດນີ້? ໂດຍ ມັນເປັນຕອນເລີຍ. ມະມ່ວງ ອັນມະມ່ວງລຸ້ນແຊບເດ້. ຮະ? ມະມ່ວງນັ້ນ ມັນເປັນຈັ່ງໃດ? ມັນແຊບ ມະມ່ວງຕົວນັ້ນ. ແຊບ. ໂດຍ. ເຮັດບ່ອນນີ້ບໍ່ຫ້ອງນ້ຳ? ຈັກແລ້ວ ຈັກນຳເຈົ້າແລ້ວ ເຮົາຈັ່ງມາຖາມ ຍັງວ່າຢູ່. ເອົາ ສະບາຍດີເດີເນາະເດີ. ສະບາຍດີ. ໂດຍ ໂດຍ. ຜົມຄິດວ່າຢາກເຮັດຢູ່ນີ້ແຫຼະນີ້ ເອົາທໍ່ລົງຫັ້ນເລີຍສະບາຍ ບໍ່ຕ້ອງຂຸດ. ໃຜ ແຕ່ ເອົາທໍ່ ເອົາທໍ່ລົງຈັ່ງໃດຊິບໍ່ຂຸດ? ເອົາແນວໃດກໍຕ້ອງຂຸດນະທໍ່. ເອີນະ ມັນຫຼາຍແລ້ວໄອ້ນ້ອຍເຈົ້ານີ້. ເອົາແປງຄືນໜ້ອຍໜຶ່ງ ເອົາທໍ່ລົງ ແລ້ວເອົາດິນຖົມມັນ. ມັນກໍຕື້ນໂພດແຫຼະ. ໂອ້ຍ ບໍ່ໄດ້ຕື້ນ ອັນໃຜກໍແປງຄືນ ແຕ່ພຸ້ນມາພີ້ເລິກໃດ ເອົາແປງໃຫ້ມັນຍາວມາພີ້ເລີຍ ດິນສູງເລີຍ. ອ້າວ ຈະ ເອີ ກໍໄດ້ ແຕ່ວ່າມັນກໍຕ້ອງຂຸດທໍ່ນະ. ເອີ ຂຸດຢູ່ໜ້ອຍໜຶ່ງ ຂຸດ ຂຸດປະມານສອງທໍ່ພຸ້ນນະ. ແມ່ນ ທໍ່ພຸ້ນນະ. ເອີ ຂຸດສອງທໍ່ພຸ້ນນະ. ທໍ່ເຈົ້າ ເຂົາຊື້ມາຈັກທໍ່ຊະ? ສີ່ທໍ່ແລ້ວ. ສີ່ທໍ່ ຮະ. ຝາປິດມີບໍ່ຝາ? ມີ. ຝາປິດມີແລ້ວ. ມີແລ້ວ. ເອີ. ຄືຊິເອົາທໍ່ສ້ວມລົງຫັ້ນເນາະ ທໍ່ສ້ວມນະ. ເອົາອອກເນາະ. ລາວວ່າຄັນຕັ້ງບໍ່ໄດ້ ບັດນີ້ກໍຕ້ອງໄດ້ມ້າງເຮືອນໂຕນີ້ ລາວວ່າ. ເອີ ກໍດີ ແຕ່ມັນໄດ້ມ້າງຢູ່ແລ້ວເຮືອນ ຄັນເຮັດຂຶ້ນເຮືອນໃໝ່. ອີຫຍັງ ເອົາສິບຈົກມາອີຫຍັງນະ? ດູນີ້ ບໍ່ຮູ້ແທ້ນີ້. ເພິ່ນຊິເຮັດທາງໄປຂຸດ ໄປຕັກດິນ ຕັກຊາຍເຕັມ. ຕັກຊາຍຢູ່ໃສ? ອັນນີ້ຊາຍ ເຂົາໃຫ້ແຕ່ເຫິງນີ້ແຫຼະ. ຫຼາຍປີແລ້ວ ບໍ່ໃສ່ເດ້ ບໍ່ໃສ່ໝ່ອງຫ້ວຍຮອກເດ້. ບັດທີນີ້ນະ ຄັນວ່າມັນບໍ່ໄດ້ເຮັດໝ່ອງນີ້ນະ ໝ່ອງທີ່ເຈົ້າຂຸດຢູ່ຫັ້ນ ມັນໄດ້ເລິກເທົ່າໃດແລ້ວຊັ້ນນະ? ໂອ້ ເລິກ ເອົາມາຂຸດໃໝ່ ເອີ ໄດ້ຄືກັນນະ. ໃສ່ມາເບິ່ງດູຫາຍໜ້ອຍປະ. ຄັນວ່າຢາກໃຫ້ມັນຕົງກັບເຮືອນກະຕ້ອງມ້າງເຮືອນແນອອກ. ແມ່ນໆ ຖືກຕ້ອງ. ມ້າງເຮືອນອອກແລ້ວຈັ່ງເຮັດຫ້ອງນ້ຳຫັ້ນນະ. ເອີ ຊິຂຸດເອົາຢູ່ບ່ອນເກົ່າມັນນີ້ເນາະ ເນາະ. ໂດຍ. ເອົາບ່ອນເກົ່າມັນງາມກວ່າ ແລ້ວເຮືອນໃຫ້ມັນຕົງເນາະ. ດຽວມັນຈັ່ງຕົງເຮືອນນະ. ຫຼືວ່າເຈົ້າບໍ່ມ້າງອອກນີ້ກະມີແຕ່ວ່າ ເອົາມ້າງໝ່ອງຜູ້ນີ້ອອກ ມ້າງໂຕນີ້ອອກນີ້. ແມ່ນ. ມ້າງໂຕນີ້ອອກ ແຕ່ໂຕນີ້ເຈົ້າຊິເຮັດເຮືອນຄົວກະເຮັດໄດ້. ແມ່ນ. ພໍໄດ້ຈຸເຮັດເຮືອນຄົວກ່ອນເນາະ ກໍມີເອີຍ. ໂອ້ ເວົ້າງ່າຍວ່າຄືເຮົາ ຄັນເຮົາຂຸດໂຕນີ້ນະ ມັນເປັນດິນຫຍັງອ້າຍນີ້? ດິນດານບໍ່? ດິນແດງເລີຍ. ບໍ່ເຮີ້ຍ. ຮະ ມັນດິນມີຫີນແດ່ໜ້ອຍນະ. ເອີ ບໍ່ແຂງດອກ. ຢ້ານມັນອັນນັ້ນໂພດ ໃສ່ບ່ອນຫັ້ນພໍດີ ເຮົາໃສ່ບ່ອນນີ້ ຫ້ອງນ້ຳເຂົາວ່າຫັ້ນນະ ຢ້ານບ່ອນນີ້ຕິດເຮືອນໂພດ ບ່ອນນີ້ພໍດີ. ແມ່ນວ່າ ຍັງວ່າຢາກໃຫ້ມັນຕົງເຮືອນ ຍັງວ່າຍ່າງອອກມາຝົນຕົກຝົນລິນ ຍັງວ່າມັນໄກ ບໍ່ໄກບໍ່? ບໍ່ໄກດອກເນາະ. ເອົາຕົງເຮືອນກໍໄດ້ ເອົາຢູ່ນີ້ກໍໄດ້. ເອົານີ້ນະ ມັນຍ່າງມານີ້ເລີຍນະ ຫ້ອງນ້ຳນະ. ແລ້ວກໍ ເພາະວ່າເຮືອນຄົວກໍຮອດຊ່ຳນັ້ນໜຶ່ງ. ເອີ. ຄັນເຮົາຊິມ້າງເຮືອນນີ້ອອກ ແລ້ວເຮົາຊິເຮັດເຮືອນຄົວໃຫ້ມັນ ໂດຍ ເຊິງເຮືອນຫຼັງນີ້ ພໍດີຮອດນີ້. ໂດຍ. ຄັນວ່າ ເຮືອນຫຼັງນີ້ນະ ຈັ່ງໃດກໍຕ້ອງມ້າງຢູ່ແລ້ວ ຫຼັງນີ້ນະ. ມ້າງແລ້ວ ແມ່ນ ມ້າງ. ຄັນມ້າງອອກໄດ້ກໍເຮົາກໍຕັ້ງຫ້ອງນ້ຳຢູ່ທາງນີ້ ໝ່ອງນີ້ນີ້. ແມ່ນ. ຮື້ອອກ. ໂດຍ. ຮື້ໃໝ່ແລ້ວ ຮື້ໃໝ່ກໍເວົ້າງ່າຍ ມັນຈັ່ງຕົງຫ້ອງ ມັນເວລາລູກເຕົ້າເຂົາອອກມາຫ້ອງນ້ຳກໍມັນຈັ່ງໃກ້ແດ່ຫັ້ນນະ. ແລ້ວກໍຂຸດໝ່ອງນີ້ ຂຸດນີ້ເພີ່ມ ຂຸດລົງໄປຫັ້ນ. ຂຸດລົງໄປ. ຂຸດຕໍ່ ຂຸດຕໍ່ ຂຸດເກົ່າເລີຍເນາະ. ມັນບໍ່ຍາກແລ້ວນະ ຂຸດນະ. ຍາກ ຍາກບໍ່? ບໍ່ຍາກດອກ ຂຸດເອງກໍໄດ້. ເອີ ມັນບໍ່ຍາກປານໃດນະ ຂຸດຫ້ອງນ້ຳຊື່. ມັນຍາກຫຍັງ ເຮັດມາຈົນຕາຍເນາະ ຕາຍລະເມື່ອ ຂຸດດິນຜູ້ດຽວຈົນຕາຍ. ມີແຕ່ວ່າເຮົາຮື້ໂຕນີ້ອອກແລ້ວກໍເຮົາກໍ ມັນເທພື້ນໜາຢູ່ບໍ່ນ້ອຍ? ບໍ່ໜານະ ບາງໆ. ເອົາບາງໆກໍທຸບເອົາ. ໂດຍ ງ່າຍ ເນາະ ທຸບເອົາເນາະ. ຂ້ອຍເຮັດຈ້າງນະ. ໂດຍ. ຂ້ອຍເຮັດເບິດນີ້ ມັນເຮືອນໜຶ່ງຊິມັງຊິເປົາໜຶ່ງ. ໂດຍ ມີແຕ່ວ່າ ຄັນເຮັດໝ່ອງພຸ້ນມັນໄກໂພດ ເຮົາວ່ານະ. ເດັກນ້ອຍຍ່າງມາບັດ ນັ້ນ ພະຍາຍາມພຸ້ນອີກ ນີ້ໃຄແດ່ ອອກມານີ້ ເຂົ້າມາເຂົ້າຫ້ອງນ້ຳນີ້ເລີຍ. ມັນກໍງ່າຍ. ແລ້ວເຮືອນພຸ້ນແຫຼະ ແລ້ວເຮືອນແລ້ວ ເຮົາຊິສັ່ງເຄື່ອງມາເຮັດໃຫ້ເນາະ. ເພາະວ່າເງິນທີ່ມັນເຫຼືອເຮັດຫຼັງຄາຫັ້ນ ມັນເຫຼືອຢູ່ 8 ລ້ານ. ໂດຍ. ມັນເຫຼືອຢູ່ 8 ລ້ານ ກໍເລີຍແຈ້ງອ້າຍລາວໄປ ອ້າຍລາວກໍເລີຍວ່າຢາກເຮັດຫ້ອງນ້ຳໃຫ້ນ້ອຍ ລາວວ່າລາວເຖົ້າແລ້ວວ່າຊັ້ນວ່າ. ໂດຍ. ຝົນຕົກຝົນລິນມາຈັກຊິແລ່ນໄປທາງໃດລາວ. ອ້າຍລາວກໍມອງເຫັນວ່າໃຫ້ເຮັດຫ້ອງນ້ຳ ຄັນມັນບໍ່ພຽງບໍ່ພໍ ຄັນມັນບໍ່ພໍກໍມີແຕ່ວ່າໃຫ້ລາວຝາກມາເພີ່ມເທົ່ານັ້ນແຫຼະ. ຄືຊິບໍ່ພໍ ເພາະວ່າຄ່າສ້າງນີ້ມັນກໍປາໄປ 5 ລ້ານລະ. ແມ່ນ. ຈັກ 5 ລ້ານ ຈັກຊິໄດ້ບໍ່ໄດ້ບຸ ບາດນີ້ກໍໄດ້ ໄດ້ສ້າງ 5 ລ້ານກໍມາເຮັດເຫັນບໍ່ ຫ້ອງນ້ຳສາວມີນະ. ຊິບອກຫວຽດເຮັດລົງເບິ່ງ ມັນຈະເອົາເທົ່າໃດ? ຫວຽດນີ້ ຈັງຫວະໂຕນີ້ກໍໄດ້ ບໍ່ແພງດອກ ບອກລູກນ້ອງມັນນັ້ນ. ໂດຍ. ເອົາບອກລັດເອົາ. ໂດຍ. ອັນນີ້ນີ້ເກັບອອກໄປຂາຍຊະນ້ອຍເອີຍ. ບາດແລ້ວກ່ອນ ກະປ໋ອງເບຍເຈົ້ານີ້ ຍັງເມື່ອຍຢູ່. ຮະ ສົມບັດນີ້ມັນຕ້ອງຮື້ອອກໄດ້ ສົມບັດນີ້ນະ ສົມບັດພັດສະຖານເຈົ້ານີ້ຕ້ອງຮື້ແລ້ວ. ທັບມັນໄດ້ລະສອງມື. ຮະ ໃສ່ກະເປົາ. ທັບໃສ່ກະເປົາ. ເອີ ກິໂລເທົ່າໃດນ້ອຍ ຊຸມື້ເຂົາຂາຍ? 25. ໂອ້ ໂອ້ ມັນຈະໄດ້ເປັນລ້ານພຸ້ນບໍ່ນັ້ນນະ ເນາະ. ຕະກີ້ເຂົາໃຫ້ໂລ 30 ບໍ່ຂາຍ ຕະກີ້ນະ. ວ່າແພງເມຍນະ ມັນໄດ້ ວ່າຊິໄດ້ ມັນໄດ້ມຸງຫຼັງຄາເຮືອນເລີຍຕອນນັ້ນ. ໄປໃສບໍ່ໄດ້ລະຂາຍກິນວ່າ. ເອີ ອໍ ເຖົ້າຂາຍ ໄປໃສບໍ່ໄດ້ຂາຍກິນ. ແມ່ນ. ເຮືອນບໍ່ຄຶດອີກແລ້ວ ເຮືອນນະ ເຮືອນເພິ່ນຊອຍເດ້ ບາດນີ້ຄຶດໃຫ້ມັນເຕັມສອງຫ້ອງຂາຍກິນບາດນີ້. ໃຫ້ມັນເຕັມສອງຫ້ອງນີ້ຊິຂາຍກິນ. ໂອ້ ສົມບັດເກັບຝາອັນກະປ໋ອງເບຍອັນໄວ້ເຖົ້າຫາເງິນບໍ່ໄດ້ ຊິຂາຍກິນວ່າຊັ້ນວ່າ. ເພາະວ່າມັນມີອັນຫຼາຍແລ້ວ ເຮົາເຫັນ ເຮົາຢາກເກັບ ເຫັນນຳທາງ. ໂດຍ ໂດຍ. ຄັນມັນຂາຍເບິດແລ້ວ ເຫັນນຳທາງກໍບໍ່ຢາກເກັບ ຂີ້ຄ້ານແລ້ວບາດນີ້. ເອົາກິນໂລດ. ອັນນີ້ເນາະ ທໍ່ສ້ວມນະເນາະ. ແມ່ນ. ທໍ່ລອຍ ພີ່ນ້ອງເອີຍ ຝາປິດຝາຫຍັງມັນກະມີ ແລ້ວ. ນີ້ກັບອັນນີ້ສ່ຳກັນນະລູກ. ສ່ຳກັນ ອັນດຽວກັນ ທໍ່ລອຍອັນດຽວກັນ. ນີ້ຄືທໍ່ລອຍນີ້ນະ. ຊື້ແຕ່ຄາວທໍ່ລະແສນພຸ້ນນະ ເນາະ. ໂພດໂພ. ຕະກີ້ຖືກເນາະລຸງເນາະ. ຖືກອີ່ຫຼີຕະກີ້ ສະໄໝຕະກີ້ນະ ພີ່ນ້ອງເອີຍ. ຊຸມື້ທໍ່ໜຶ່ງ 300,000 300,000 400,000. ໂອ້ ເຮົາມາດີຫຼາຍປີ. ໂດຍ. ລູກເພິ່ນຊື້ມາໃຫ້. ແລ້ວຂຸດຕົວນັ້ນເລີຍ ໃຫ້ລູກຫາຂາຍ ຂຸດໃຫ້ໜ້ອຍໜຶ່ງ ແລ້ວບໍ່ມີເງິນ ເລີຍປະອັນນັ້ນ. ເຂົາວ່າເຊັນຫ້ອງນ້ຳໃຫ້ພໍ່ເຂົາເຈົ້າ. ໂດຍ. ຕອນແລກນະ. ໂດຍ. ມີແຕ່ວ່າ ມ້າງນີ້ກໍຢ້ານມີ. ຮະ? ງູເຫາະ? ຢ້ານ ຢ້ານ ມີລະງູ. ງູເຫົ່າຊັ້ນຈັກເນາະ. ງູເຫຼືອງຫັ້ນແຫຼະ. ງູເຫຼືອງ. ຂຽວຫັ້ນແຫຼະ. ງູຂຽວໆ ຫະ. ງູຂຽວຫັ້ນມີ. ງູຂຽວ ຢູ່ບໍ່? ບໍ່ຢູ່ດອກນະ. ຢູ່ໃດ໋. ຄັນໄກ່ໄຂ່ມັນເຂົ້າມາເຈາະກິນໄຂ່. ອໍ ງູອັນວ່າ ງູກິນໄຂ່ ງູຂຽວໆ. ອໍ ງູກິນໄຂ່. ບໍ່ເປັນຫຍັງເດ້ ມື້ນັ້ນມັນຕອດແກ້ມຂ້ອຍ ບໍ່ເປັນຫຍັງ. ເນາະ. ຂ້ອຍຫາຢູ່ໃນຮັງ ມັນດອດມັນຕັບມັນນີ້. ງູນະຄືບໍ່ມີພິດ ຂ້ອຍເຊັດຂ້ອຍ. ອໍ ງູອັນນີ້ເພິ່ນງູສິງຂະ ງູລາຍໆ ນະບໍ່? ຄໍເຫຼືອງໆ ຂຽວ ສີຂຽວແບບໃບໄມ້ເລີຍນີ້. ມັນຢູ່ໃນໃບໄມ້ ບໍ່ເຫັນບໍ່? ສີຂຽວເລີຍ. ງູຫຍັງລຸງເອີ້ນສີຂຽວນະ? ງູຂຽວ ງູຂຽວ. ໝາກແຂ້ງນີ້ກໍເປັນຕະຫຼອດເດ້ເນາະ ໝາກແຂ້ງນີ້ກໍເນາະ. ຄັກອີ່ຫຼີ. ໂອ້ຍ ບັກຖິ້ມຫຼາຍກົກຫັ້ນ. ຮະ? ບັກຖິ້ມມັນຫຍັງ? ບໍ່ໄດ້ສູ່ກິນວ່າມັນ ອັນວ່າເມຍເຮົາບອກວ່າ ຄັນເມືອໄດ້ ຄັນມີເບ້ຍມັນຂໍເມືອປູກແດ່ເດີ ລາວວ່າຢູ່ບ້ານ. ໂອ້ ດຽວເຮົາຊິເອົາເມືອຢູ່. ແມ່ນແຫຼະ. ເອົາເບ້ຍ ເບ້ຍມັນງ່າຍໆ ໜຶ່ງ. ໂດຍ. ຕົວນັ້ນບໍ່ງາມ ມັນນະ ນີ້ງາມ. ມີແຕ່ວ່າເອົາຂຸດບ່ອນເກົ່ານີ້ແຫຼະ ນ້ອຍໆ ເນາະ. ແມ່ນ. ຂຸດບ່ອນນີ້ແຫຼະອ້າຍ. ແລ້ວເຂົາມ້າງອອກ ດຽວມື້ໜ້າ ມື້ໜ້າກ່ອນ. ພໍດີລະ ຫ້ອງນ້ຳຢູ່ນີ້ ທໍ່ອັນ ດຶງມານີ້ພໍດີ. ໂດຍ ແມ່ນ ທໍ່ໃສ່ປະມານຈັກທໍ່ໜຶ່ງນີ້ ດຶງມານີ້. ເຮືອນຄົວນຳຫຼັງ. ເຮືອນຄົວຈັ່ງວ່ານຳຫຼັງ. ນີ້ຕ້ອງມ້າງອອກ ໄປຂໍໃໝ່ເຂົາຢູ່. ໂດຍ. ຄັນເຮັດຢູ່ພຸ້ນນະມັນໄກໂພດ. ໄກໂພດເນາະ. ເຮັດກໍໄດ້ ມັນຍາກໂພດເນາະ. ມື້ໜ້າ ມີແຕ່ວ່າຕາມນັ້ນແຫຼະ ອັນນີ້ກໍໄດ້. ພໍດີແລ້ວ ຂໍຂຸດໄປນຳ. ມີແຕ່ວ່າອ້າຍລາວເອົານ້ຳເອົາໃນເຂົ້າໃຫ້ມື້ວານນີ້ ອ້າຍນ້ອຍຝາກຂອບບຸນຂອບຄຸນອ້າຍລາວແດ່. ຂອບໃຈເດີຜູ້ໃຫຍ່ໃຈດີເດີ ທີ່ຝາກເງິນມາເຮັດຫ້ອງນ້ຳປະປານະ. ຢາກລົມນຳຢູ່. ເອົາ ຍັງບໍ່ໄດ້ລົມຫຼາຍເລີຍ ເຈົ້າວ່າຊະ. ລົມເທື່ອໜຶ່ງແລ້ວ ວ່າຢາກລົມຢູ່ ແຕ່ວ່າມື້ນັ້ນນະ ຈິງໆ ວ່າມື້ວັນທິດນັ້ນວ່າ ຈິງໆ ເອົາເບີເພິ່ນມານະ ໂອ້ຍ ມັນວ່າເຮັດມັນເສຍແລ້ວ. ມັນຫາກໍເຮັດເອົາໃໝ່. ໂດຍ ໂດຍ. ໂທລົມ ບັດລົມບໍ່ກ້າລົມ. ບໍ່ກ້າລົມນຳອ້າຍລາວ. ເວົ້າກະເກະກະກະຢູ່. ເວົ້າບໍ່ເປັນ. ເກງໃຈລາວ ຢ້ານລາຄາເບ້ຍຄ່າຫຍັງ. ໂດຍ. ເອົາ ມີແຕ່ວ່ານັ້ນແຫຼະເນາະ. ຂອບໃຈຫຼາຍ ໝັ້ນຍືນເດີ ຜູ້ໃຫຍ່ໃຈດີ. ຂໍໃຫ້ລ່ຳໃຫ້ລວຍນ້ອຍໆ ເນາະ. ຂໍໃຫ້ລ່ຳໃຫ້ລວຍ ໃຫ້ມັນມີ 10 ເທົ່າ 20 ເທົ່າພຸ້ນແຫຼະ. ໂດຍ. ໂອເຄ ອັນ ເອົາໄມ້ມາໃຫ້ນ້ອງແດ່ເນາະ. ຊອບຢູ່. ຮະ? ມັນຊິເວົ້າແຂງຄໍບັດລະ. ມັນຊິເວົ້າແຂງຄໍຢູ່. ໂອ້ຍ ມັນເວົ້າຜູ້ດຽວເປັນໝົດ. ເວົ້າຜູ້ດຽວໄດ້ຢູ່ເນາະ. ໂອ້ ແນວມັນແນ່ນະ ເວົ້າຜູ້ດຽວເນາະ ບໍ່ໄດ້ນີ້. ມັນລະເວົ້າຜູ້ດຽວແລ້ວລະຊອບ ບໍ່ໄດ້ຄ່າ ກັນ ບາງຄົນວ່າເຈົ້າເປັນຫຍັງຄືບໍ່ເວົ້າໃສ່ກ້ອງໃຫ້ລາວຮູ້ແດ່. ກໍມັນແຂງຄໍເພິ່ນວ່າ ເວົ້າບໍ່ໄດ້ ແຂງຄໍ. ຢາກເວົ້າ ຢາກອອກ ຊ່ວຍເຫຼືອສາທຸແລ້ວ ບໍ່ມີເພິ່ນແລ້ວ ຊາດນີ້ຍອມແລ້ວ. ໂດຍ ໂດຍ. ຍອມອີ່ຫຼີໄດ໋ ບໍ່ແມ່ນເວົ້າເອົາເດ້. ນີ້ໄປຫາເບິ່ງ ເພິ່ນໃຫ້ເງິນ 7 ລ້ານກໍເບິດຍັງເຫຼືອ 3 ລ້ານ. ບໍ່ ເອົາຊື້ເຂົ້າກໍລ້ານປາຍ. ໂດຍ. ບັດນີ້ຊື້ກິນຊື້ຢູ່ຄູ່ມື້ຄູ່ມື້ອີກ ເບິດໄດ້ນ້ອຍໆ ເນາະ. ເບິດ. ໂດຍ. ໂອເຄ ຊັ້ນນະ ມີແຕ່ວ່າເພິ່ນເຮັດເຮືອນແລ້ວພຸ້ນແຫຼະ ເຮົາຊິສັ່ງເຄື່ອງມາເນາະ. ແມ່ນ. ເພິ່ນ ອ້າຍລາວບອກວ່າໃຫ້ເພິ່ນເຮັດເຮືອນ ອັນວຽດເຮັດເຮືອນແລ້ວຮຽບຮ້ອຍກ່ອນລາວວ່າ. ໂດຍ. ດຽວຈະມາເຮັດຫ້ອງນ້ຳຕາມຫຼັງລາວວ່າ. ມີແຕ່ວ່າຂຸດຖ້ານະ ຄັນວ່ານັ້ນກໍ ຖ້າ ແມ່ນ. ໂດຍ. ຄັນນັ້ນເຮົາຊິຊອກຫາຊ່າງມາ ຄັນວ່າເຈົ້າຖາມເບິ່ງວ່າຊ່າງນະ ຂຸດຖ້າ ອັນໃດກໍຄ່ອຍຂຸດເບິ່ງ ດິນຈີ່ຂ້ອຍເອົາເຂົ້າເບິດອັນດິນ. ໂອ້ຍ ເວົ້າແຕ່ ເຈົ້າຈັກລໍ້ຫ້າລໍ້ ຂ້ອຍລໍ້. ເອົ້າ ພີ່ນ້ອງເອີຍ ຜູ້ເຖົ້າກັບເດັກນ້ອຍຖຽງກັນໄດ້ວ່າໄດ້ນີ້ນະ. ເອົາ ໂອເຄ ເອົາ ສະບາຍດີເດີ ເດີ ເບິດສູ່ຜູ້ສູ່ຄົນເນາະ. ເອົາ ໂດຍ. ເອົາ ພີ່ນ້ອງເນາະ ມາແຈ້ງຂ່າວດີແມ່ແຕງກິງນີ້ກັບພໍ່ຊາລາເປົາ ຊື້ຊາລາເປົາມາລ້ຽງເພິ່ນ ຖືກເລກມື້ຄືນນີ້ ພີ່ນ້ອງເອີຍ. ດວງດີແນ່ມື້ຄືນນີ້ກໍໄດ້. ເອົາ ຂອບມຸກຂອບໃຈຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ. ສຳລັບຄລິບນີ້ກໍມາແຈ້ງຂ່າວດີແມ່ນ້ອງແຕງກິງ ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ. ຂໍໃຫ້ເພິ່ນຢູ່ດີມີແຮງ ພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເອີຍ.